ຽມຕົວລະເບີດແຕກເດີ ລະວັງກົ້ນທີ່ທາງເດີ ສອງ ສາມ ເຮັດ ໂອ້ ສາມ ເຮັດ ເຮັດ ຢ່າໃຫ້ຄວ່ຳເດີ ສຸກສັນວັນເດັກ ສຸກສັນວັນເດັກ ກໍຖືວ່າສະບາຍດີທ່ານຜູ້ຊົມ ມື້ນີ້ເຮົາກໍໄດ້ມາຢູ່ທີ່ໂຮງຮຽນ ມສ ນາທານ ຖືວ່າມາເກັບພາບບັນຍາກາດ ທັງນ້ອງໆນັກຮຽນເພິ່ນເນາະ ເພິ່ນຈະມາເຮັດກິດຈະກຳຫຼາຍໆຢ່າງ ພີ່ນ້ອງເອີຍ. ວ່າຊັ້ນເນາະ ເພື່ອປະຕິບັດຕາມວາລະພິທີສະເຫຼີມສະຫຼອງງານວັນເດັກຂອງເຮົາໃນມື້ນີ້ເນາະ ກໍຕໍ່ໄປກໍຂໍອະນຸຍາດຮຽນເຊີນທາງທ່ານ ສີວອນ ທຳມະວົງ ຮອງປະທານຄະນະກຳມະການປົກຄອງເມືອງ ຂຶ້ນມີຄຳເຫັນໂອ້ລົມເນາະ ກໍຂໍອະນຸຍາດຮຽນເຊີນ. ເອົາ ຂໍສຽງຕົບມືແດ່ເດີ. ການຈັດຕັ້ງບ້ານ, ຄູອາຈານ, ນ້ອງນ້ອຍນັກຮຽນ ແລະ ພໍ່ແມ່ປະຊາຊົນທີ່ໄດ້ເຂົ້າຮ່ວມມື້ນີ້ ທີ່ນັບຖືນັບແພງ. ຈັ່ງຊັ້ນຖືວ່າວັນທີ 1 ກະແມ່ນວັນເດັກສາກົນນະ ເປັນວັນທີ່ມີຄວາມເບີກບານມ່ວນຊື່ນເນາະ ລູກໆຫຼານໆນັ້ນແຫຼະ ເປັນການໃຫ້ໂອກາດນ້ອງນ້ອຍ ທັງໝົດມີການສ້າງສັນບັນຍາກາດຫັ້ນແຫຼະ ໃນການປົກປັກຮັກສາສິ່ງແວດລ້ອມ ພ້ອມທັງໃນການປູກຕົ້ນໄມ້ແຫ່ງນີ້. ຈັ່ງຊັ້ນຢູ່ໃນນີ້ນີ້ ໃນການສ້າງກິດຈະກຳ ຫຼືວ່າສ້າງປູກຕົ້ນໄມ້ຢູ່ໃນໂຮງຮຽນ ມສ ບ້ານນາທານ ມື້ນີ້ກະສຸດທີ່ມີຄວາມໝາຍຄວາມສຳຄັນ ແລະ ມີບັນຍາກາດເບີກບານມ່ວນຊື່ນ ກະເນື່ອງຈາກອົງການສຳພັນທະມິດປະຈຳລາວ ເພິ່ນກໍໄດ້ມີກິດຈະກຳຫຼາຍບ່ອນ. ຈັ່ງຊັ້ນຢູ່ໃນນີ້ນີ້ ຂ້າພະເຈົ້າກໍໃນນາມຕາງໜ້າໃຫ້ຄະນະພັກ ຄະນະນຳ ແລະ ພ້ອມນັ້ນ ທາງອົງການເພິ່ນກໍໄດ້ມີກິດຈະກຳຫຼາກຫຼາຍ ພ້ອມທັງຂອງຂວັນໃນວັນເດັກ ມອບໃຫ້ລູກໆທັງໝົດ ພ້ອມທັງມີກິດຈະກຳຫຼາກຫຼາຍ ເຮັດໃຫ້ເບີກບານມ່ວນຊື່ນຫັ້ນແຫຼະເນາະ. ອາຍຸ 13 ປີ. ໃນມື້ນີ້ຫຼານຊິມາສະເໜີຫົວຂໍ້ ເດັກສຸຂະພາບດີ ມີອະນາຄົດສົດໃສ, ເລີ່ມຕົ້ນໃສ່ໃຈເລືອກກິນອາຫານທີ່ມີປະໂຫຍດ. ສະບາຍດີ, ຫຼານຊື່ນາງ ພາລັກ ອາຍຸ 13 ປີ. ມື້ນີ້ຫຼານຊິມາເວົ້າ ນຳສະເໜີຫົວຂໍ້ ເດັກສຸຂະພາບດີ ມີອະນາຄົດສົດໃສ, ເລີ່ມຕົ້ນໃສ່ໃຈອາຫານ ຄື ແກງໜໍ່ໄມ້, ເຂົ້າຈີ່, ມັນ, ຖົ່ວເຫຼືອງ, ຖົ່ວຂຽວ. ຂອບໃຈ. ເວລາຍັງຫຼາຍເດີ ເວົ້າຫຼາຍໆກໍໄດ້. ສະບາຍດີ, ຫຼານຊື່ນາງຄຳພາ ອາຍຸ 13 ປີ. ແລະ ມື້ນີ້ຫຼານຈະມາເວົ້າຫົວຂໍ້ ເດັກສຸຂະພາບດີ. ເດັກສຸຂະພາບ ຢ່າຕື່ນເຕັ້ນ ຢ່າຕື່ນເຕັ້ນ. ເດັກສຸຂະພາບດີ ມີອະນາຄົດສົດໃສ. ເລີ່ມຕົ້ນໃສ່ໃຈເລືອກກິນອາຫານທີ່ມີປະໂຫຍດ. ອາຫານທີ່ມີປະໂຫຍດ ມີຊີ້ນງົວ, ຊີ້ນໄກ່, ໄຂ່, ນົມ, ຖົ່ວເຫຼືອງ, ຖົ່ວຂຽວ, ເຂົ້າ, ເຂົ້າຈີ່, ປາ, ຜັກຂົມ, ຜັກກາດ, ຜັກກະຫຼ່ຳ, ໝາກໂມ, ໝາກມ່ວງ, ໝາກກ້ຽງ, ໝາກຫຸ່ງ. ມີຫຍັງອີກ? ຫຼາຍຢ່າງ. ຄິດບໍ່ອອກ. ເພິ່ນຕື່ນເຕັ້ນພີ່ນ້ອງເອີຍ. ນ້ອງໆເພິ່ນອອກມາ ຖືວ່າອອກມາເວົ້າເລື່ອງອາຫານດີມີປະໂຫຍດ ໃຫ້ນ້ອງໆ. ຫຼານຊື່ນາງຫຼ້ານ້ອຍ ອາ ຍຸ 13 ປີ ຊິມາສະເໜີຫົວຂໍ້ ເດັກນ້ອຍມີອະນາຄົດດີ. ເດັກນ້ອຍມີອະນາຄົດສົດໃສ ເລີ່ມຕົ້ນໃໝ່ ໃສ່ໃຈ ກິນອາຫານທີ່ມີປະໂຫຍດ ອາຫານທີ່ມີປະໂຫຍດ ມີໄຂ່ ມີຜັກ ມີປາ ມີນົມ ມີຖົ່ວເຫຼືອງ ຖົ່ວຂຽວ ມີຊີ້ນງົວ ຊີ້ນຄວາຍ. ຂໍຂອບໃຈ. ປົບມືຊົມເຊີຍແດ່. ສະບາຍດີ, ຫຼານຊື່ນາງ ນັນທິທິບ ໄຊຍະລາດ ອາຍຸ 14 ປີ ແລະ ໃນມື້ນີ້ຫຼານຈະມາສະເໜີໃນຫົວຂໍ້ ເດັກສຸຂະພາບດີ ມີອະນາຄົດສົດໃສ ເລີ່ມຕົ້ນໃສ່ໃຈເລືອກກິນອາຫານທີ່ມີປະໂຫຍດ ແລະ ອາຫານທີ່ມີປະໂຫຍດກໍຄື ປະເພດຊີ້ນຈະມີຊີ້ນງົວ, ຊີ້ນໝູທີ່ບໍ່ຕິດນ້ຳມັນ, ຊີ້ນໄກ່, ຊີ້ນເປັດ ແລະ ປະເພດໝາກໄມ້ກໍຊິມີ ໝາກກ້ຽງ, ແອັບເປິ້ນ, ໝາກສາລີ, ເງາະ ແລະ ອະງຸ່ນ ແລະ ປະເພດຜັກກໍຊິມີຜັກກະຫຼ່ຳ, ຜັກບົ້ງ, ແຄຣອດ, ໝາກເລັ່ນ ແລະ ມີເຂົ້າ, ນົມ. ຂໍຂອບໃຈ. 10 ປີ ຊື່ຫຍັງ? ສີບູນປະເສີດ. ປະເສີດ ມີພໍ່ຈັກຄົນ? ຄົນໜຶ່ງ. ຄົນໜຶ່ງ ຕອບຖືກເນາະ. ວ່າສອງຄົນນີ້ແມ່ຕົກໃຈເລີຍເນາະ. ຊື່ຫຍັງ? ບົວລອຍ. ອາຍຸຈັກປີ? 20 20 ປີ. ໃຫຍ່ຂຶ້ນໃຝ່ຝັນຢາກເປັນຫຍັງ? ຢາກເປັນໝໍ. ຢາກເປັນໝໍ. ຜູ້ໃດເຈັບໄຂ້ໄດ້ປ່ວຍດ້ວຍ ກໍຊິສັກຢາໃຫ້ເນາະ. ບັດນີ້ເຮົາມີໝໍປະຈຳບ້ານນາທານເຮົາແລ້ວເນາະ. ຊື່ຫຍັງ? ຊື່ຫຍັງ? ມິລິຍາ. ມິລິຍາ ອາຍຸຈັກປີ? 8. ແມ່ມີຈັກຄົນ? ຄົນໜຶ່ງ. ຄົນໜຶ່ງ. ຄົນໜຶ່ງເດີ ບໍ່ແມ່ນສອງຄົນ. ຊື່ຫຍັງ? ເຈນນີ້. ເຈນນີ້ ອາຍຸຈັກປີ? 7. ໃຝ່ຝັນຢາກເປັນຫຍັງ? ໝໍ. ຢາກເປັນໝໍ. ຊື່ປຸກກີ້. ປຸກກີ້ ຈັກປີ? 6. 6. ຄຳສະຫວັນ. ຄຳສະຫວັນ ຈັກປີ? 8 ປີ. ທັງໝົດ 8 ແລະ 8 ປີ. ອ່ະ ຜູ້ທີໜຶ່ງ ຜູ້ໃດຊິເວົ້າມາກ່ອນ? ເອົາບໍ່? ໂອເຄ. ສຸກສັນວັນເດັກນ້ອຍເດີ. ເອົາໃໝ່ ໜຶ່ງ ພ້ອມບໍ່ກຳມະການ? ກຳມະການ ໜຶ່ງ ສອງ ສາມ. ສຸກສັນວັນເດັກນ້ອຍ. ໂອ້ ມີ ອໍ ນັກອ່ານຈິນຕະລາພູນລາວເອງ. ໜຶ່ງ ສອງ ສາມ. ສຸກສັນວັນເດັກນ້ອ ໂອ້ ທຳເວລາໄດ້ 11.9 ວິນາທີ. ຕົບມືຊົມເຊີຍແດ່. ມາຜູ້ທີສາມ ຕ້ອງ 1 ຊົ່ວໂມງຈຶ່ງຊະນະເດີ. ໜຶ່ງ ສອງ ສາມ. ສຸກສັນວັນເດັກນ້ອຍ. ໂອ້ຍ ຫຼັງໆເລີ່ມແຫບ. ຄະແນນ ຄະແນນ 9.7 ວິນາທີ. ຕົບມືຊົມເຊີຍ. ອ່ະ ຜູ້ທີສີ່ບາດນີ້ ເຈົ້າຕ້ອງເອົາ 2 ນາທີເດີ ທັງຊະນະ ໄດ້ບໍ່? ໄດ້ ໄດ້. ໜຶ່ງ ສອງ ສາມ. ສຸກສັນວັນເດັກນ້ອຍ. ໂອ້ ດັງນ້ອຍ ມີດັງຂຶ້ນອີກນະ. ທຳຄະແນນໄດ້ 10.32 ວິນາທີ. ຕົບມືຊົມເຊີຍ. ຜູ້ນີ້ 10 ຜູ້ໃດ 11 ນະ 11 ຈຸດ ຜູ້ນີ້ 10.32 ແລ້ວ ຕ້ອງເອົາ 12 ວິຈັ່ງຊະນະ. ໜຶ່ງ ສອງ ສາມ. ສຸກສັນວັນເດັກນ້ອຍ. ເອີ ໝົດເລີຍ. ເກືອບໃຈຂາດນະ. ທຳເວລາໄດ້ 4.9 ຕົບມືຊົມເຊີຍ. ອ່ະ ຕໍ່ມາ ມາທາງໜ້ານີ້ເລີຍລູກ. ໂອ້ ໃສ່ຊຸດເຈົ້າສາວມາ. ສຸກສັນວັນເດັກນ້ອຍ. ຍັງບໍ່ເລີ່ມລູກ. ເພິ່ນໃຈຮ້ອນໜ້ອຍໜຶ່ງ. ອ່ະ ຕຽມ ໜຶ່ງ. ສຸກສັນວັນເດັກນ້ອຍ. ວັນເດັກນ້ອຍ. ເອີ ງາມແລ້ວກໍຄ່ອຍລົງເນາະ. ທຳເວລາໄດ້ 3.6 ວິນາທີ ຕົບມືຊົມເຊີຍ. ອ່ະ ຜູ້ຕໍ່ໄປມາ ຊື່ຫຍັງ? ນ້ຳຝົນ. ອ່ະ ນ້ຳຝົນ ສູ້ໆເດີ ນ້ຳຝົນ. ໜຶ່ງ ສອງ ສາມ. ສຸກສັນວັນເດັກນ້ອຍ. ເອີ ສຽງຊັດແຈ໋ວ ໄດ້ຄະແນນ 6.52 ວິນາທີ ຕົບມືຊົມເຊີຍ. ອ່ະ ມາຜູ້ສຸດທ້າຍ. ເປັນຄົນສຸດທ້າຍແລ້ວ ໄດ້ 12 ວິ ຈັ່ງຊະນະຄົນນີ້. ເອີ ໜຶ່ງ ສອງ ສາມ. ວັນສຸກ. ວັນສຸກ. ເອີ ມື້ນີ້ວັນຈັນ. ສຸກສັນວັນເດັກນ້ອຍ. ເອີ ຄິດວ່າສຸກ ແຕ່ສຸກສັນ. ເວລາໄດ້ 5.38 ຕົບມືຊົມເຊີຍ. ອ່ະ ຜູ້ຊະນະເລີດຢູ່ໃສ? ຜູ້ໃດ? ເອີ ຊື່ຫຍັງ? ຊື່ເດຍ. ຊື່ເດຍ ທຳເວລາໄດ້ 11.9 ວິນາທີ ບໍ່ທຳມະດາເນາະ ເກືອບໃຈຂາດເນາະ. ເອີ ຕອນນີ້ເພິ່ນໄດ້ຊະນະເລີດແລ້ວ ຕົບມືຊົມເຊີຍ. ມອບຮັບລາງວັນຈາກທີມງານເຮົາເລີຍ. ຜູ້ນີ້ກໍຕົບມືຊົມເຊີຍໃຫ້ທຸກຄົນ. ມີສອງໃຫ້ຄົນລະດ້ານກໍໄດ້. ແອັບເປິ້ນ ກະຈີ ຄວາຍ ກະລຳ ໝາກໄມ້. ສີ່ຫ້າຢ່າງລວມກັນຢູ່ໃນກະໂຕກພາເຂົ້າແລ້ວເປັນຫຍັງບາດນີ້? ໝູ. ມີເຂົ້າມີປາປຸງແຕ່ງແລ້ວສຳເລັດແລ້ວ ແລ້ວຢູ່ໃນພາເຂົ້າແລ້ວຮ້ອງຫຍັງ? ລວມກັນເປັນຫຍັງ? ອາຫານບໍ່? ແກງ. ເປັນອາຫານເນາະ ເປັນອາຫານ. ເອີ ມີປາ ມີຕິບເຂົ້າເນາະ ມີເຂົ້າຢູ່ບໍ່ຢູ່ໃນນີ້? ໂດຍ. ແອັບເປິ້ນ ເພິ່ນວ່າມີຫຍັງອີກ? ຄວາຍ. ຄວາຍບໍ່ນີ້? ໂດຍ. ໂອ້ ກິນຄວາຍເປັນໂຕກໍໄດ້. ຄວາຍ ເຂົ້າຈີ່ ມີຫຍັງນີ້? ກະລຳ. ຜັກກະລຳ. ໂອ້ ເນາະ. ຂໍສຽງຕົບມືຊົມເຊີຍແດ່ເນາະ. ເພິ່ນວ່າ ເພິ່ນອະທິບາຍຫົວຂໍ້ເພິ່ນເນາະ ເພິ່ນເຕັມຮູບ ຢູ່ໃນນີ້ມີປາແດ່ ຕິບເຂົ້າ ແອັບເປິ້ນ ເຂົ້າຈີ່ເນາະ ແຕ່ກໍລົມຄວາຍພຸ້ນສູ່ຂໍ້ກິນພຸ້ນວ່າເນາະ. ສີ່ທີມເນາະ. ທີມລະຫ້າຄົນບໍ່? ທີມລະຫ້າຄົນ. ໃຫ້ອອກມາຢືນລຽນແຖວຊະກ່ອນ. ສະໝັກ ອາສາສະໝັກອອກມາເລີຍ. ສະໝັກອອກມາ. ອໍ ລຽນກັນ ໂຕ ສີ່ແຖວ ແຖວລະຫ້າຄົນ. ອອກເປັນໂລມເລີຍພຸ້ນນະ ນະ ເຮັດ. ຢາກເປັນຫົວໜ້າທີມບໍ່? ເອົາ ເຂົ້າແຖວ. ຫ້ອງນ້ຳນີ້ມາຈຸ່ມນ້ຳ ຈຸ່ມນ້ຳນີ້ ດຽວລະແລ່ນໄປປີດນ້ຳໃສ່ກະປ໋ອງຢູ່ພຸ້ນ ປີດໃຫ້ມັນລົງ. ສາມ. ເຮັດ ອັນນີ້ຊິເປັນອັນກິດຈະກຳ ນ້ອງໆເພິ່ນໄດ້ມີການເອົາຟອງນ້ຳເນາະ ຖືວ່າບີບເອົານ້ຳມາໃສ່ກະປ໋ອງ ຜູ້ໃດເຕັມກ່ອນແລ້ວແມ່ນຜູ້ນັ້ນຊະນະ. ຖືວ່າແຖວໜຶ່ງມີຫ້າຄົນ ຖືວ່າເພິ່ນຈະໝູນສະຫຼັບສັບປ່ຽນກັນ. ມ່ວນຂະໜາດ ເຮັດເລີຍ. ໂອ້ ຕະພຸ້ນແຮງໄກຄັກ. ບໍ່ໄດ້ຕັ້ງຊື່ທີມເນາະ. ທີມທີ່ຊະນະເລີດກໍຄືທີມນີ້ເນາະ. ຕົບມືຊົມເຊີຍເນາະ. ຖືວ່າບາດນີ້ເພິ່ນຈະມີກິດຈະກຳດຶງເຊືອກບາດນີ້ເນາະ. ກິດຈະກຳດຶງເຊືອກ ຍັງບໍ່ຮູ້ວ່າເພິ່ນຊິແຕ່ງພາກລະຈັກຄົນ ແຕ່ຕອນນີ້ຮູ້ແລ້ວວ່າ ທັງນ້ອຍ ແລະ ໃຫຍ່ ແລະ ກະຍິງ ແລະ ຊາຍ ຖືວ່າເພິ່ນຈະແຕ່ງ ກຳນົດພາກໜຶ່ງມີຈັກຄົນ ແຕ່ວ່າຍັງບໍ່ຮູ້ວ່າເພິ່ນຊິໃຫ້ມີຈັກຄົນ ເພື່ອວ່າເພິ່ນຈະລອງກຳລັງກັນພີ່ນ້ອງ ລອງກຳລັງກັນວ່າແມ່ນຝ່າຍໃດທີ່ວ່າແຮງກວ່າໝູ່ເນາະ. ຖ້າເບິ່ງນີ້ລະພີ່ນ້ອງເອີຍ ແມ່ນຜູ້ໃດຊິຊະນະ. ກໍຖືວ່າຕອນນີ້ກໍຕຽມຕົວ ລະຫວ່າງທີມ A ທີມ B ບໍ່ພາວດຶງເດີ ນັບ 1 ຮອດ 100 ກ່ອນ. ຖືວ່າມັນຊິມີຂີດຢູ່ນີ້ ຖ້າຂີດອັນນີ້ຮອດຫັ້ນ ແມ່ນທາງນັ້ນຊະນະ. ກຽມເດີ ກຽມຕົວເດີ ກຽມຕົວລະເບີດແຕກເດີ ລະວັງກົ້ນຂີ້ຖັງເດີ. ສອງ ສາມ ເຮັດ ໂອ້ ທາງພຸ້ນຊະນະ. ບໍ່ໄຫວ ຖືວ່າທາງນີ້ ທາງເບື້ອງຂວາບໍ່ໄຫວ ເບື້ອງຊ້າຍເນາະ. ບາດນີ້ເປັນຮອບທີສອງ ມື້ກີ້ນີ້ຮອບທີໜຶ່ງແມ່ນບໍ່ແພ້ເບື້ອງນີ້ ນັບຮອດສາມເນາະ. ດຶງໄວ້ເດີ ນັບ 1 ຮອດ 50 ເຂົ້າ. ໜຶ່ງ ສອງ ສາມ. ເຮັດ ສົງໄສຊິແກ້ຕົວບໍ່ໄດ້ແລ້ວ. ເສັດ ເປັນທີມເກົ່າທີ່ຊະນະເນາະ ສົງໄສຊິແກ້ຕົວບໍ່ໄດ້. ໂອ້ຍ ເຫຼືອໃຈ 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 ຊິແກ້ຕົວບໍ່ໄດ້ແລ້ວ. ເຮັດ ເຮັດ ເອົາ ຜູ້ລົ້ມກໍມີ. ໂອ້ຍ ບໍ່ແພ້ທາງໃຕ້ບາດນີ້. ໂອ້ ຮັກສາແຊ້ມບໍ່ໄດ້ແລ້ວ ຮັກສາແຊ້ມບໍ່ໄດ້ແລ້ວ. ເອົາ ບາດນີ້ຮອບແກ້ຕົວ ຮອບແກ້ຕົວເດີພີ່ນ້ອງເດີ ບາດນີ້ເດີ. ແມ່ນໃຜຊະນະກໍແມ່ນຕອນນີ້ເນາະ ຮອບນີ້ ເທື່ອນີ້ຊິເປັນຮອບທີສາມ. ນີ້ ອັນນີ້ກໍແມ່ນ ເຊຍທີມໃດ ກຽມເຊຍເດີ. ເຊຍເດີ ເຊຍເດີ ສຽງດັງໆເດີ. ເຮັດ ໂອ້ ເຮັດ ບາດນີ້ກັບຂຶ້ນ ຢຽບ ໂອ້ຍ ບໍ່ແພ້ທາງໃຕ້ ຫົວລົ້ມກອງເລີຍ. ກໍໄດ້ລາງວັນຄືກັນເນາະ. ສະນັ້ນມື້ນີ້ແມ່ນວັນຫຍັງ? ຂໍອາສາໜຶ່ງຄົນ. ວັນຫຍັງ? ວັນເດັກນ້ອຍເນາະ. ພວກຫຼານມ່ວນບໍ່? ມີຄວາມສຸກບໍ່? ຢາກໃຫ້ເຮັດແບບນີ້ອີກບໍ່? ໂອເຄ. ສະນັ້ນເນາະ ໃນການຫຼິ້ນເກມຫຼິ້ນມ່ວນແລ້ວ ອັນນີ້ແມ່ນຫຍັງນີ້? ແມ່ນຕົ້ນຫຍັງນີ້? ມືຊົມເຊີຍໃຫ້ຕົວເອງແດ່ ໄດ້ກິນອາຫານຄົບທຸກໝວດເນາະ. ຢາກຖາມພວກຫຼານຄືນເນາະ ເວລາກິນເຝີເດ້ ໃສ່ຫຍັງແດ່ກິນເຝີ? ໃສ່ໄກ່ ໃສ່ຊີ້ນ. ໂອ້ຍ ບ້ານເຮົານີ້ເນາະ ມີແຕ່ກິນອາຫານທີ່ວ່າມີທາດບຳລຸງ. ແນມເບິ່ງໜ້າຜູ້ໃດກັນເນາະ ແດງອຸຕຸອ່ອງຕ້ອງ ສຸຂະພາບແຂງແຮງເນາະ. ເອົາ ຜ່ານການອະທິບາຍກ່ຽວກັບທຸງອາຫານກະຊິໝົດເທົ່ານີ້ໄດ໋ ເພາະວ່າຖາມພວກຫຼານຮູ້ໝົດແລ້ວເດ້ສາ. ກິນອາຫານທີ່ດີ ມີສຸຂະພາບແຂງແຮງ ຄືເພິ່ນເວົ້າຫັ້ນແຫຼະເນາະ. ສຸຂະພາບທີ່ດີ ອະນາຄົດສົດໃສ ເລີ່ມຕົ້ນຈາກການກິນອາຫານທີ່ວ່າມີປະໂຫຍດເນາະ ໃນວັນເດັກປີນີ້. ເອົາ ສຸດທ້າຍນີ້ກໍບໍ່ມີຫຍັງໃດເນາະ ເພາະວ່າພວກຫຼານຮູ້ເບິດແລ້ວ. ຂໍອວຍໄຊໃຫ້ພອນໃຫ້ຫຼານນ້ອຍທັງໝົດມີສຸຂະພາບແຂງແຮງເນາະ ເປັນເດັກທີ່ດີ ສຸຂະພາບແຂງແຮງ. ຂໍຂອບໃຈ. ໄປ ລູກຫຼານໄປພຸ້ນເດີ ຍັບແຈພຸ້ນເດີ. ຈັບເອົາລະ ຈັບແມ່ ຈັບແມ່ ໄປນຳພຸ້ນ ໄປນຳພຸ້ນ. ອຸ້ມໄວ້ຂອງຂວັນນັ້ນ ນັ່ງເປັນແຖວ. ໄປນັ່ງ ໄປນັ່ງເດີ ນັ່ງເປັນລະບຽບ ນັ່ງເປັນລະບຽບ ດຽວຊິຖ່າຍຮູບອີກ. ບໍ່ເຂົ້າມາຈີດຽວຫຼາຍ ຊິໄດ້ໝົດເດີ ຊິໄດ້ໝົດເດີເນາະ. ໄປເຂົ້າແຖວ ໄປເຂົ້າແຖວລະ ຖ່າຍຮູບມັນຈະງາມ. ບໍ່ເຂົ້າແຖວລະບໍ່ໄດ້ແລ້ວນີ້. ເອົາມາ ເອົາມາ ມາ ມາ. ໂອ້ຍ ໄປ ໄປນັ່ງ ໄປນັ່ງເດີ. ໄດ້ດອກມາ. ມາເລີຍລະ ມາເລີຍ. ຮັບລະມາເລີຍ.